ບົດທີ 2 ສິ່ງທີ່ລູຊີພົບໃນຕູ້ນັ້ນ. ສະບາຍດີ ລູຊີເວົ້າ. ວອນມົວແຕ່ຫຍຸ້ງກັບການເກັບຫໍ່ທີ່ເຫັດເຫ່ຍ ຈຶ່ງບໍ່ໄດ້ຕອບ. ຫຼັງຈາກເກັບຂອງໝົດແລ້ວ, ລາວກໍກົ້ມຄຳນັບໃຫ້ລູຊີໜ້ອຍໜຶ່ງ. ສະບາຍດີ ສະບາຍດີ ວອນເວົ້າ. ຂໍໂທດເດີ້, ຂ້ອຍບໍ່ຢາກລ່ວງເກີນດອກ. ແຕ່ຂ້ອຍເຂົ້າໃຈຖືກຫຼືບໍ່ ທີ່ຄິດວ່າເຈົ້າເປັນທິດາແຫ່ງອີບ? ຂ້ອຍຊື່ລູຊີ ລູຊີຕອບ. ບໍ່ເຂົ້າໃຈວ່າວອນໝາຍເຖິງອະຫຍັງດ້ວຍຊ້ຳ. ແຕ່ ຂໍໂທດເດີ້ ເຈົ້າເປັນ ຢ່າງທີ່ເຮົາເອີ້ນກັນວ່າເດັກຍິງແມ່ນບໍ່? ວອນຖາມ. ແມ່ນ, ຂ້ອຍເປັນເດັກຍິງ ລູຊີຕອບແບບມຶນງົງໜ້ອຍໜຶ່ງ. ແປວ່າ ເຈົ້າເປັນມະນຸດຢ່າງນັ້ນບໍ? ກໍແມ່ນລະເນາະ, ຂ້ອຍເປັນມະນຸດ. ລູຊີງົງຢູ່. ອໍ ເອີ ວອນເວົ້າ. ຂ້ອຍນີ້ໂງ່ຫຼາຍໆ. ແຕ່ເອ ຂ້ອຍບໍ່ເຄີຍພົບທິດາແຫ່ງອີບເລີຍຈັກຄົນ, ບໍ່ເຄີຍພົບບຸດແຫ່ງອາດຳອີກນຳ. ຂ້ອຍດີໃຈແທ້ໆ. ຄື ວອນຢຸດ, ທ່າທາງຄືກັບວ່າລາວຈະຫຼຸດປາກເວົ້າອະຫຍັງອອກມາໂດຍບໍ່ຕັ້ງໃຈ, ແຕ່ຄິດອອກທັນທ່ວງທີ. ດີໃຈ, ດີໃຈຫຼາຍ. ຂ້ອຍຂໍອະນຸຍາດແນະນຳໂຕເອງກໍແລ້ວກັນເດີ້. ຂ້ອຍຊື່ທຳນຸດ. ຍິນດີທີ່ໄດ້ຮູ້ຈັກ ທ່ານທຳນຸດ ລູຊີຕອບ. ຂ້ອຍຈະຖາມໄດ້ບໍ່ ລູຊີ ທິດາແຫ່ງອີບ? ວອນຖາມຕໍ່. ເຈົ້າເຂົ້າມາໃນດິນແດນນາເນຍນີ້ໄດ້ແນວໃດ? ນາເນຍບໍ? ນາເນຍຄືອະຫຍັງ? ລູຊີຖາມ. ກໍທີ່ນີ້ນັ້ນເດ ນາເນຍ ວອນເວົ້າ. ທີ່ເຊິ່ງເຮົາກຳລັງຢືນຢູ່ນີ້ລະ. ດິນແດນທັງໝົດຕັ້ງຢູ່ລະຫວ່າງເສົາໄຟກັບປາລາສາດໃຫຍ່ແຫ່ງແຄຟາລາເວລ, ຊາຍຝັ່ງທະເລທາງຕາເວັນອອກ. ແລ້ວເຈົ້າເດ ມາຈາກປ່າໄມ້ໄພກວ້າງແຫ່ງຕາເວັນຕົກບໍ? ຂ້ອຍມາຈາກຕູ້ເສື້ອຜ້າໃນຫ້ອງວ່າງ ລູຊີຕອບ. ອໍ ທຳນຸດເຮັດສຽງເສົ້າໆ. ໂອ້ ຖ້າຫາກສະໄໝທີ່ຍັງເປັນວອນໂຕນ້ອຍໆຢູ່, ເວລາຮຽນພູມສາດ, ຂ້ອຍສົນໃຈຟັງຄູສອນຈັກໜ່ອຍ, ກໍຄົງຈະຮູ້ເລື່ອງປະເທດແປກໆເຫຼົ່ານັ້ນ. ແຕ່ຕອນນີ້ສາຍໄປແລ້ວ. ນັ້ນບໍ່ແມ່ນປະເທດຈັກດີ້ ລູຊີທ້ວງ. ຢາກຈະຫົວ, ເປັນພຽງທີ່ແຫ່ງໜຶ່ງທາງຫຼັງນີ້ເອງ, ຫຼືວ່າຢູ່ທາງຫຼັງນີ້ລະ. ຂ້ອຍບໍ່ຄ່ອຍແນ່ໃຈປານໃດ, ຕອນນີ້ທີ່ນັ້ນເປັນລະດູຮ້ອນ. ແຕ່ຂະນະນີ້ ວອນເວົ້າ, ທີ່ນີ້ເປັນລະດູໜາວ. ນາເນຍເປັນລະດູໜາວມາດົນນານແລ້ວ, ດົນເຕັມທີ. ເຮົາທັງສອງຕ້ອງເປັນຫວັດແທ້ໆ ຖ້າຍັງຢືນເວົ້າກັນຢູ່ກາງຫິມະແບບນີ້. ນີ້ນາ ທິດາແຫ່ງອີບ ຜູ້ມາຈາກດິນແດນຫ້ອງວ່າງ, ເຈົ້າໄປກິນນ້ຳຊາກັບຂ້ອຍບໍ? ຂອບໃຈທ່ານທຳນຸດ ລູຊີຕອບ, ແຕ່ຂ້ອຍຄິດວ່າໜ້າຈະກັບໄປໄດ້ແລ້ວ. ທີ່ຢູ່ຂອງຂ້ອຍຢູ່ບ່ອນນີ້ເອງ ວອນບອກ. ມີເຕົາຜິງນຳ, ພ້ອມດ້ວຍໄຟລຸກແຮງ, ມີເຂົ້າໜົມປັງຮ້ອນໆ, ປາກະປ໋ອງ, ມີເຂົ້າໜົມເຄັກໃຫ້ກິນນຳໃດ. ເອີ ຂອບໃຈ ລູຊີຕອບ, ແຕ່ຂ້ອຍຢູ່ດົນຫຼາຍບໍ່ໄດ້ນາ. ຈັບແຂນຂ້ອຍໄວ້ເທີນ ທິດາແຫ່ງອີບ ທຳນຸດບອກ. ຂ້ອຍຈະໄດ້ກາງຄັນຮົ່ມບັງເຮົາທັງຄູ່. ນັ້ນລະ ນັ້ນລະ. ເອົາ ໄປກັນເທາະ. ຄັນແລ້ວ ລູຊີກໍຄວງແຂນໄປກັບບຸກຄົນປະຫຼາດນີ້, ຍ່າງລັດປ່າ ປານກັບຮູ້ຈັກເປັນເພື່ອນສະໜິດກັນມາດົນນານແຕ່ຄັ້ງໃດກໍບໍ່ຮູ້. ທັງສອງຍ່າງໄປອີກບໍ່ດົນ ກໍເຖິງບໍລິເວນທີ່ພື້ນດິນເບິ່ງຈະມີຂຸມຫຼາຍ, ມີກ້ອນຫີນໃຫຍ່ຢູ່ທົ່ວໄປ, ມີເນີນຂຶ້ນໆລົງໆຕະຫຼອດທາງ. ພໍມາຮອດກົ້ນພູເຂົານ້ອຍໆແຫ່ງໜຶ່ງ, ທ້າວທຳນຸດກໍລ້ຽວທັນທີ ຈົນເບິ່ງຄືກັບວ່າກຳລັງຈະຍ່າງຕຳກ້ອນຫີນກ້ອນໜຶ່ງທີ່ໃຫຍ່ກວ່າ. ແຕ່ແລ້ວ ໃນຂະນະສຸດທ້າຍນັ້ນເອງ, ລູຊີຈຶ່ງແນມອອກວ່າ ລາວກຳລັງນຳນາງ ເຂົ້າໄປໃນຖ້ຳແຫ່ງໜຶ່ງ. ພໍລ່ວງເຂົ້າປາກຖ້ຳ, ລູຊີກໍເຫັນກອງໄຟໃນເຕົາຜິງລຸກແຮງຂະໜາດຈົນຕ້ອງຫຍິບຕາ. ທ້າວທຳນຸດກົ້ມລົງຈັບຄີມນ້ອຍໆ ຄີບຟືນທີ່ມີໄຟລຸກແດງຂຶ້ນມາຈໍ່ໃສ່ຕະກຽງ. ບໍ່ຕ້ອງຖ້າດົນດອກ, ຟອນບອກພ້ອມກັບຍົກການ້ຳຊາຂຶ້ນໃສ່ເຕົາໄຟ. ລູຊີຮູ້ສຶກວ່າທີ່ນີ້ແສນຈະເປັນຕາໜ້າຢູ່ເຫຼືອເກີນ. ຖ້ຳເລິກໆນີ້ສະອາດ ແລະ ແຫ້ງ. ຫີນໃນຖ້ຳເປັນສີອອກແດງໆ ແລະ ໃນຖ້ຳມີພົມປູຍາວ, ມີຕັ່ງໄມ້ນ້ອຍໆສອງໜ່ວຍ. ໜ່ວຍໜຶ່ງສຳລັບຂ້ອຍນັ່ງເອງ, ອີກໜ່ວຍໜຶ່ງສຳລັບໝູ່ເພື່ອນທີ່ມາຢ້ຽມຢາມໄດ້ນັ່ງນັ້ນເດ, ທຳນຸດບອກ. ໂຕະໜ່ວຍໜຶ່ງ, ຕູ້ເກັບຖ້ວຍຈານໜຶ່ງຕູ້, ມີຊັ້ນເທິງເຕົາຜິງ ແລະ ທີ່ເທິງເຕົາຜິງມີຮູບພາບຂອງຟອນຜູ້ເຖົ້າ ເຂົາສີເທົາທີ່ມຸມຖ້ຳອີກ. ດ້ານໜຶ່ງມີປະຕູ, ເຊິ່ງລູຊີເຂົ້າໃຈວ່າເປີດປະຕູໄປສູ່ຫ້ອງຂອງທ່ານທຳນຸດ ແລະ ທີ່ຜະໜັງດ້ານໜຶ່ງມີຊັ້ນວາງໜັງສືຈົນແໜ້ນ. ຂະນະທີ່ທຳນຸດກຳລັງຫຍຸ້ງກັບຈັດນ້ຳຊາ, ລູຊີກໍແນມເບິ່ງໜັງສືເຫຼົ່ານີ້. ຊື່ໜັງສືອ່ານໄດ້ວ່າ ຊີວິດ ແລະ ຈົດໝາຍຂອງໄຊເລນຸດ, ນາງພາຍນ້ຳ ແລະ ວິຖີຊີວິດ, ມະນຸດ, ນັກບວດ ແລະ ຜູ້ດູແລອຸທະຍານສັດ, ການສຶກສາຕຳນານທີ່ຮູ້ຈັກກັນດີ ແລະ ມະນຸດເປັນເທບພະເຈົ້າຫຼືບໍ່. ມາກິນກັນໄດ້ແລ້ວ, ທິດາແຫ່ງອີບ, ຟອນຮ້ອງເອີ້ນ. ນ້ຳຊາເປັນຕາແຊບແທ້ໆ, ໄຂ່ຕົ້ມ, ເນື້ອນຸ້ມ, ເປືອກສີນ້ຳຕານຄົນລະໜ່ວຍ, ເຂົ້າໜົມປັງປີ້ງໜ້າປາກະປ໋ອງ, ເຂົ້າໜົມປັງປີ້ງທາເນີຍຮ້ອນໆ, ເຂົ້າໜົມປັງປີ້ງລາດໜ້ານ້ຳເຜິ້ງ, ເຂົ້າໜົມເຄັກລາດໜ້ານ້ຳຕານ. ເມື່ອລູຊີກິນຕໍ່ໄປອີກບໍ່ໄຫວແລ້ວ, ຟອນກໍເລີ່ມເລົ່າເລື່ອງຕ່າງໆໃຫ້ຟັງ. ລາວເລົ່າເລື່ອງມ່ວນຂອງຊີວິດໃນປ່າ, ເລື່ອງງານເຕັ້ນລຳຕອນທ່ຽງຄືນ, ພວກນາງພາຍນ້ຳທີ່ຢູ່ໃນໜອງນ້ຳ ແລະ ນາງໄມ້ທີ່ຢູ່ເທິງຕົ້ນໄມ້ ຈະພາກັນອອກມາເຕັ້ນລຳກັບພວກຟອນ, ເລື່ອງການອອກຕາມລ່າກວາງຂາວທີ່ຜູ້ຈັບໄດ້ຈະໄດ້ຮັບພອນສາມປະການ, ເລື່ອງງານລ້ຽງຮ່ວມກັບຄົນແຄະສີແດງຜູ້ໃຈຮ້າຍທີ່ອາໄສຢູ່ໃນອຸໂມງຂອງເໝືອງ ເຊິ່ງຢູ່ເລິກລົງໃຕ້ຜືນປ່າ, ເລື່ອງລະດູຮ້ອນເມື່ອຕົ້ນໄມ້ເປັນສີຂຽວ. ໄຊເລນຸດຂີ່ລາຕຸ້ຍມາຢ້ຽມ, ບາງທີແບັກຄັດກໍມານຳຄືກັນ. ເມື່ອນັ້ນ ນ້ຳໃນລຳທານຈະໄຫຼເປັນເຫຼົ້າອະງຸ່ນແທນນ້ຳທຳມະດາ. ທົ່ວທັງປ່າຈະສະເຫຼີມສະຫຼອງກັນຢ່າງໃຫຍ່ໂຕມະໂຫລານເປັນອາທິດ. ບໍ່ແມ່ນແຕ່ລະດູໜາວຕະຫຼອດເວລາຄືດຽວນີ້, ຟອນເວົ້າສຽງເສົ້າໆ. ຄັນແລ້ວ ຄ້າຍກັບຈະປອບໃຈໂຕເອງ, ລາວຈັບຂຸ້ຍນ້ອຍໆ ຮູບຊົງແປກ ຄ້າຍຄືເຮັດດ້ວຍຫຼອດຟາງ. ຟອນເປົ່າຂຸ້ຍທຳນອງເພງທີ່ບັນເລງນັ້ນ ເຮັດໃຫ້ລູຊີຢາກຮ້ອງໄຫ້, ຢາກຫົວ, ຢາກເຕັ້ນລຳ ແລະ ຢາກຫຼັບໃນເວລາດຽວກັນ. ເບິ່ງຄືເວລາຜ່ານໄປດົນຫຼາຍຊົ່ວໂມງເລີຍ ກ່ອນທີ່ລູຊີຈະຮູ້ສຶກໂຕ, ຟ້າວເວົ້າວ່າ, ທ່ານທຳນຸດ, ຂ້ອຍເສຍໃຈທີ່ຈະຕ້ອງບອກໃຫ້ເຈົ້າຢຸດ. ຂ້ອຍມັກຟັງເຈົ້າເປົ່າຂຸ້ຍຫຼາຍ, ແຕ່ຂ້ອຍຕ້ອງກັບໄດ້ແລ້ວ. ຂ້ອຍຄິດວ່າຈະຢູ່ແປັບດຽວເທົ່ານັ້ນ. ບໍ່ມີປະໂຫຍດເສຍແລ້ວ, ສາວນ້ອຍ, ຟອນເວົ້າ, ວາງຂຸ້ຍລົງ ແລະ ແກວ່ງຫົວຢ່າງເສົ້າໆ. ອາຫຍັງບໍ່ມີປະໂຫຍດ? ລູຊີຖາມພ້ອມກັບໂດດຂຶ້ນຢືນ, ຮູ້ສຶກຂ້ອນຂ້າງຕົກໃຈ. ໝາຍຄວາມວ່າແນວໃດ? ຂ້ອຍຕ້ອງກັບບ້ານດຽວນີ້. ປານນີ້ ອ້າຍເອື້ອຍຄົງເປັນຫ່ວງວ່າເກີດອາຫຍັງຂຶ້ນກັບຂ້ອຍ. ແຕ່ແລ້ວລູຊີຕ້ອງຮ້ອງຖາມດ້ວຍຄວາມຕົກໃຈ, ທ່ານທຳນຸດ, ອ້າວ, ເປັນອາຫຍັງໄປລະ? ນ້ຳຕາເຕັມໜ່ວຍຕາສີນ້ຳຕານຂອງຟອນ ໄຫຼອາບແກ້ມຍ້ອຍຈາກປາຍດັງ. ໃນທີ່ສຸດ ລາວກໍຍົກມືຂຶ້ນປິດໜ້າ, ຮ້ອງໄຫ້ສະອຶກສະອື້ນ. ທ່ານທຳນຸດ, ທ່ານທຳນຸດ, ລູຊີເວົ້າຢ່າງເປັນທຸກ, ຢ່າຮ້ອງໄຫ້ແມ້, ຕ້ອງບໍ່ຮ້ອງ. ເຈົ້າບໍ່ສະບາຍບໍນີ້? ທ່ານທຳນຸດ, ບອກແດ່ໄດ້ບໍ່? ເປັນອີ່ຫຍັງໄປ?